ສະບາຍດີພີ່ນ້ອງທີ່ຮັກທຸກຄົນ. ກໍພົບກັນອີກຄັ້ງໜຶ່ງສຳລັບການສຶກສາພະຄຳຂອງພະເຈົ້າຮ່ວມກັນໃນເຊົ້າວັນນີ້. ກໍຫວັງຢ່າງຍິ່ງວ່າພີ່ນ້ອງທຸກຄົນໄດ້ຮັບພະພອນ ແລະ ສິ່ງດີໆມາຈາກອົງພະເຢຊູຄຣິດເຈົ້າທຸກວັນໃນຊີວິດຂອງພີ່ນ້ອງ. ໃນເຊົ້າວັນນີ້ເຮົາຈະມາສຶກສາໃນບົດທີ 12 ຄືເປັນບົດສຸດທ້າຍໃນການສຶກສາພະຄຳຂອງພະເຈົ້າຮ່ວມກັນ. ໃນບົດທີ 12 ນີ້ກໍມີຫົກຫົວຂໍ້ໃຫຍ່ໆດ້ວຍກັນ. ສະນັ້ນເຊົ້ານີ້ເຮົາຈະມາສຶກສາໃນຫົວຂໍ້ທີ 1 ແລະ ຂໍ້ທີ 2. ຂໍ້ທີ 1 ຄືຄວາມລຳບາກຍາກແຄ້ນ, ຂໍ້ທີ 2 ຄືການປົກຄອງຜູ້ທີ່ຕໍ່ຕ້ານ ຄືການປົກຄອງຜູ້ທີ່ຕໍ່ຕ້ານພະຄຣິດ. ສະນັ້ນຫວັງວ່າພີ່ນ້ອງຄົງຈະມີເວລາໃນການຟັງພະຄຳຂອງພະເຈົ້າໃນເວລານີ້. ຫົວຂໍ້ທີ 1 ຄວາມລຳບາກຍາກແຄ້ນ. ໃນຍຸກສະໄໝສຸດທ້າຍ, ຂໍ້ພະຄຳພີໄດ້ບັນຍາຍເຖິງສະພາບຄວາມຮ້າຍແຮງ, ການຕົກຢູ່ໃນເງື້ອມພະຫັດຂອງພະເຈົ້າຜູ້ຊົງພະຊົນຢູ່ນັ້ນ ກໍເປັນທີ່ໜ້າຢ້ານກົວ. ພະທຳເຮບເຣີ ບົດທີ 10 ຂໍ້ 31. ການພິພາກສາຂອງພະເຈົ້າແມ່ນໄດ້ເປີດເຜີຍໃຫ້ຮູ້ໃນບົດຮຽນສຸດທ້າຍຂອງການສຶກສາພະຄຳພີຂອງພວກເຮົາ. ດານີເອນ ຜູ້ທຳນາຍທີ່ຍິ່ງໃຫຍ່ໃນຊ່ວງເວລາທີ່ຊາວຢິວເປັນສະເຫຼີຍເສິກທີ່ບາບິໂລນຽນ ໄດ້ບັນທຶກໄລຍະເວລາ 7 ປີໃນສະໄໝສຸດທ້າຍ. ໄລຍະເວລານີ້ຈະນຳຄວາມຫາຍະນະອັນໃຫຍ່ຫຼວງມາສູ່ແຜ່ນດິນໂລກ. ທ່ານໄດ້ບັນຍາຍກ່ຽວກັບ 70 ອາທິດ ຫຼື ໃນເຈັດໄລຍະເວລາ ຊຶ່ງຈະກ່ຽວພັນກັບປະຫວັດສາດຂອງຊາວຢິວ ແລະ ແຕ່ລະອາທິດແມ່ນສະແດງເຖິງ 7 ປີ ຊຶ່ງຮວມກັນປະມານ 490 ປີ. ດານີເອນໄດ້ທຳນາຍກ່ຽວກັບສະໄໝຂອງຄຣິສຕະຈັກ. ດານີເອນບໍ່ໄດ້ທຳນາຍກ່ຽວກັບສະໄໝຂອງຄຣິສຕະຈັກ, ຂໍໂທດ. ການທຳນາຍຂອງທ່ານແມ່ນກ່ຽວກັບສະພາບຂອງຊາວຢິວໃນແຜນການຂອງພະເຈົ້າ. ຂໍ້ 1 ນ້ອຍ, ອາທິດທີ 70 ຂອງດານີເອນ. ເພື່ອຈະເຂົ້າໃຈເຖິງອາທິດທີ 70 ໃນການທຳນາຍຂອງດານີເອນ, ມັນຈຳເປັນຕ້ອງມີຄວາມເຂົ້າໃຈເຖິງວິທີຂໍ້ພະຄຳພີໄດ້ບັນຍາຍກ່ຽວກັບ 70 ອາທິດ. ດານີເອນໄດ້ບອກໄວ້ໃນດານີເອນບົດທີ 9 ຂໍ້ທີ 24 ມີ 70 ສັບປະດາແຫ່ງປີກຳນົດໄດ້ໄວ້ສຳລັບຊົນຊາດ ແລະ ນະຄອນອັນສັກສິດຂອງທ່ານ. ໃນ 69 ອາທິດເຫຼົ່ານັ້ນແມ່ນເລີ່ມແຕ່ລະຫວ່າງການປະກາດດີກາເພື່ອສ້ອມແຊມເມືອງເຢຣູຊາເລັມ ຈົນເຖິງການຕື່ນຂອງພະຜູ້ຊ່ວຍ ຄືອົງພະເຢຊູຄຣິດ. ດານີເອນບົດທີ 9 ຂໍ້ທີ 25 26. 7 ອາທິດຄື 49 ປີ, ແມ່ນເວລາການກໍ່ສ້າງກຳແພງເມືອງເຢຣູຊາເລັມຄືນໃໝ່. ມີ 62 ອາທິດ ຄື 434 ປີ, ຫຼັງຈາກການກໍ່ສ້າງກຳແພງເມືອງຈົນເຖິງການຕຶງຂອງພະຜູ້ຊ່ວຍ. ການໃຊ້ຕາມປີໃນພະຄຳພີມີຢູ່ປະມານ 365 ວັນຂອງແຕ່ລະປີ, ມີ 69 ອາທິດ ຫຼື 483 ປີ. ລະຫວ່າງປີ 445 ກ່ອນພະຄຣິດ ແລະ ຫຼັງພະຄຣິດ 22 ປີ. ມັນຍັງເຫຼືອຢູ່ໜຶ່ງອາທິດໃນຈຳນວນ 70 ອາທິດ. ດານີເອນ ບົດທີ 9 ຂໍ້ 27 ບອກວ່າໃນອາທິດໜຶ່ງ ຄືໜຶ່ງອາທິດນີ້ ຊຶ່ງເປັນປີຂອງຜູ້ທີ່ຕໍ່ຕ້ານພະຄຣິດມາ ແລ້ວພະຜູ້ເປັນເຈົ້າເລືອກໄວ້ຈະມາ. ຂໍ້ທີ 26 ຈະທຳລາຍຄຳໝັ້ນສັນຍາທີ່ມີກັບເຊື້ອຊາດຢິວ ແລະ ນຳຄວາມວຸ່ນວາຍຢ່າງໃຫຍ່ມາສູ່ແຜ່ນດິນໂລກ. ມັນມີສິ່ງສຳຄັນເກີດຂຶ້ນໃນຊ່ວງໄລຍະເວລາລະຫວ່າງອາທິດທີ 69 ແລະ 70 ຄືໃນຊ່ວງເວລາທີ່ຄຣິສຕະຈັກໄດ້ກຳເນີດຂຶ້ນມາ. ສະໄໝຂອງຄຣິສຕະຈັກຈະດຳເນີນຕະຫຼອດໄປຈົນເຖິງເວລາຮັບຂຶ້ນສູ່ສະຫວັນໃນອາທິດທີ 70 ຊຶ່ງສືບຕໍ່ໄປນັ້ນແມ່ນໄລຍະເວລາທີ່ເອີ້ນວ່າຄວາມລຳບາກຍາກແຄ້ນ. ຂໍ້ 2 ນ້ອຍ ການລົງໂທດໃນຊ່ວງຄວາມລຳບາກຍາກແຄ້ນ. ໃນຊ່ວງເວລາ 7 ປີແຫ່ງຄວາມລຳບາກຍາກແຄ້ນ, ປະຊາຊົນຜູ້ຊົ່ວຮ້າຍຈະນຳຄວາມຫາຍະນະຫຼາຍຢ່າງມາສູ່ແຜ່ນດິນໂລກ ແລະ ພະເຈົ້າຈະຖອກເທການລົງໂທດອັນຮ້າຍແຮງແກ່ແຜ່ນດິນໂລກ. ເຫດການແຫ່ງຄວາມຈິບຫາຍເຫຼົ່ານີ້ແມ່ນໄດ້ເກີດຂຶ້ນໂດຍກາປະທັບ, ສຽງແກ ແລະ ຂັນ. ພະນິມິດບົດທີ 6, ບົດທີ 8, ບົດທີ 9, ບົດທີ 15 ແລະ ບົດທີ 16. ໃນຊ່ວງເວລານີ້ ປະຊາຊົນທົ່ວໂລກແມ່ນຈະປະເຊີນກັບຄວາມທໍລະມານ ແລະ ຄວາມຕາຍ ຊຶ່ງໂລກບໍ່ເຄີຍຮູ້ ບໍ່ເຄີຍເຫັນມາແຕ່ກ່ອນ. ກ ການປະທັບ. ພະນິມິດບົດທີ 6, ບົດທີ 8 ແລະ ຂໍ້ 7. ການປະທັບ ຫຼື ກາປະທັບ ໄດ້ບັນຍາຍເຖິງເຫດການຕໍ່ໄປນີ້. ໜຶ່ງ ຜູ້ນຳທີ່ຊົ່ວຊ້າຄົນໜຶ່ງ ຜູ້ທີ່ເອີ້ນວ່າຜູ້ຕໍ່ຕ້ານພະຄຣິດ ຈະເອົາຊະນະຄົນທັງໂລກດ້ວຍຕົວມັນເອງ. ສອງ ສົງຄາມອັນໜ້າຢ້ານກົວຈະເກີດຂຶ້ນ, ຄວາມອຶດຢາກ ແລະ ຄວາມຕາຍຈະເກີດຂຶ້ນ. ສາມ ໜຶ່ງສ່ວນສີ່ພົນລະເມືອງຂອງໂລກຈະຕາຍ. ຈະມີການຂົ່ມເຫງຢ່າງໜັກໜ່ວງແກ່ປະຊາຊົນຜູ້ທີ່ເຊື່ອພະເຈົ້າໃນຊ່ວງເວລານີ້. ຫ້າ ແຜ່ນດິນໄຫວອັນຮ້າຍແຮງຈະກະທົບກະເທືອນແກ່ແຜ່ນດິນໂລກ. ຫົກ ດວງເດືອນຈະກາຍເປັນເລືອດ ແລະ ປະຊາຊົນຈະຊຸກຊ່ອນຢູ່ໃນພູຜາດ້ວຍຄວາມຢ້ານກົວ. ຂ ສຽງແກ. ພະນິມິດບົດທີ 8 ບົດທີ 9. ໜຶ່ງ ໃນຊ່ວງການລົງໂທດນີ້ ໝາກເຫັບຈະຕົກ, ໄຟຈະໄໝ້ໜຶ່ງສ່ວນສາມຂອງໂລກ. ສອງ ການຕົກຫຼົ່ນຂອງດວງດາວຈະທຳລາຍໜຶ່ງສ່ວນສາມຂອງເຮືອສຳເພົາ. ສາມ ໝູ່ປາໃນທະເລຈະຕາຍ. ສີ່ ໜຶ່ງສ່ວນສາມຂອງນ້ຳທະເລຈະກາຍເປັນເລືອດ. ຫ້າ ສານພິດຈະເຮັດໃຫ້ນ້ຳໜຶ່ງສ່ວນສາມຂອງໂລກເປັນພິດ ແລະ ຈຳນວນຄົນຫຼວງຫຼາຍຈະຕາຍ. ຫົກ ຄວາມມືດຈະປົກຄຸມທົ່ວແຜ່ນດິນໂລກ. ເຈັດ ເປັນເວລາ 5 ເດືອນ ແມງງອດຈະຕອດປະຊາຊົນໃນໂລກ. ແປດ ທະຫານ 200,000 ນາຍຈະຂ້າໜຶ່ງສ່ວນສາມຂອງພົນລະເມືອງຂອງໂລກ. ຂ ຂັນ. ໃນພະນິມິດບົດທີ 16. ຂັນສະແດງເຖິງການລົງໂທດຄັ້ງສຸດທ້າຍຂອງພະເຈົ້າສຳລັບໃນຊ່ວງຄວາມລຳບາກຍາກແຄ້ນ. ໜຶ່ງ ຄວາມເຈັບປວດອັນສາຫັດເກີດຂຶ້ນແກ່ຄົນທັງຫຼາຍທີ່ມີເຄື່ອງໝາຍຂອງສັດຮ້າຍ, ຄືຜູ້ທີ່ຕິດຕາມຜູ້ທີ່ຕໍ່ຕ້ານພະຄຣິດ. ສອງ ທຸກໆສິ່ງຢູ່ໃນທະເລຈະຕາຍ. ສາມ ນ້ຳຈະກາຍເປັນເລືອດ. ສີ່ ຕາເວັນຈະຮ້ອນກວ່າປົກກະຕິ ແລະ ຈະລວກປະຊາຊົນ. ຫ້າ, ແຜ່ນດິນໂລກຈະຖືກຖິ້ມຢູ່ໃນຄວາມມືດ ແລະ ຄວາມເຈັບປວດອັນຮ້າຍແຮງຈະເກີດຂຶ້ນແກ່ປະຊາຊົນ. ຫົກ, ແມ່ນ້ຳຢູຟຣາເຕຈະແຫ້ງແລ້ງ. ເຫດສະນັ້ນກອງທັບຂອງພວກຕາເວັນອອກຈຶ່ງສາມາດມາທີ່ອາມາເກດອນ. ເຈັດ, ໝາກເຫັບຈະຕົກທຳລາຍເມືອງທັງໝົດ. ງ, ຄວາມຕາຍທີ່ໜ້າຢ້ານ. ໃນການປະທັບທີສີ່ ໜຶ່ງສ່ວນສີ່ຂອງພົນລະເມືອງທົ່ວໂລກຈະຕາຍ, ຊຶ່ງມີຫຼາຍກວ່າ 6,000 ລ້ານຄົນໃນປັດຈຸບັນ. ນັ້ນໝາຍຄວາມວ່າຈະມີຫຼາຍກວ່າ 1,000 ລ້ານຄົນຕາຍໃນເວລາອັນສັ້ນໆ. ໃນສຽງແກທີຫົກ ໜຶ່ງສ່ວນສາມຂອງພົນລະເມືອງທີ່ເຫຼືອຢູ່ ຫຼາຍກວ່າ 1,000 ລ້ານຄົນຈະຕາຍໃນເວລາອັນສັ້ນໆອີກ. ພົນລະເມືອງຂອງປະເທດອາເມລິກາແມ່ນໜ້ອຍກວ່າໜຶ່ງສ່ວນສີ່ຂອງພັນລ້ານຄົນ, ຊຶ່ງໝາຍຄວາມວ່າ 10 ເທົ່າໃນພົນລະເມືອງຂອງອາເມລິກາຈະຕາຍ. ຄວາມຕາຍແມ່ນໄດ້ນຳຄວາມທຸກຍາກລຳບາກ ແລະ ຄວາມເຈັບຫົວມາໃຫ້ແກ່ປະຊາຊົນທຸກຄົນທົ່ວໂລກ. ທົ່ວທັງໂລກຈະມີຄວາມສຳນຶກເຈັບແຄ້ນແໜ້ນໃຈນີ້ເທື່ອແລ້ວເທື່ອເລົ່າອີກ. ຂໍ້ 2 ໃຫຍ່, ການປົກຄອງຜູ້ທີ່ຕໍ່ຕ້ານພະຄຣິດ. ດ້ວຍການບັງຄັບຂອງຜູ້ນຳທາງດ້ານການເມືອງ, ຕາມປົກກະຕິເອີ້ນວ່າຜູ້ທີ່ຕໍ່ຕ້ານພະຄຣິດ ຈະປາກົດເປັນຜູ້ນຳທີ່ມີອຳນາດຂອງໂລກໃນຊ່ວງເວລາຄວາມລຳບາກຍາກແຄ້ນ. ມັນຈະໄດ້ຮັບການຊ່ວຍເຫຼືອຢ່າງຫຼວງຫຼາຍໃນບຸກຄົນທີ່ເປັນຜູ້ທຳນາຍປອມ, ຜູ້ທີ່ຈະເປັນຜູ້ນຳທາງສາສະໜາຂອງໂລກ, ລະບົບການເມືອງຂອງໂລກ, ຂອງລັດຖະບານ, ຜູ້ນຳຜູ້ດຽວຈະພັດທະນາຂຶ້ນໃນຊ່ວງແຫ່ງການເມືອງນີ້ ແລະ ທາງດ້ານສາສະໜາ ແລະ ເສດຖະກິດດ້ວຍ. ຂໍ້ 1 ຜູ້ທີ່ຕໍ່ຕ້ານພະຄຣິດ. 2 ເຕສະໂລນິກ ບົດທີ 2 ຂໍ້ 3 ແລະ ຂໍ້ 10 ໄດ້ບັນລະຍາຍລາຍລະອຽດກ່ຽວກັບຜູ້ທີ່ຊົ່ວຊ້ານີ້ ຊຶ່ງເອີ້ນວ່າຜູ້ຊົ່ວຮ້າຍ. ໃນຂໍ້ພະຄຳພີນີ້ຈະສອນໃຫ້ເຮົາຮູ້ວ່າ ຜູ້ຊຶ່ງຜູ້ຖືກສົ່ງໝາຍໄວ້ສຳລັບຄວາມພິນາດຊິບຫາຍ. ຜູ້ຊົ່ວຮ້າຍນັ້ນຈະອອກມາປາກົດ. ມັນຈະຄັດຄ້ານພະເຈົ້າ ໃນຂໍ້ທີ 4 ຂອງ 2 ເຕສະໂລນິກ ບົດທີ 2 ຂໍ້ 3 ຂໍ້ 10. ມັນຈະຍົກຕົວມັນຂຶ້ນເໜືອກວ່າພະເຈົ້າ ຂໍ້ 4. ມັນຈະນັ່ງໃນພະວິຫານ ສະແດງຕົວເປັນເໜືອກວ່າພະເຈົ້າ ຂໍ້ທີ 4. ມັນຈະຖືກທຳລາຍໂດຍພະເຢຊູທີ່ອາມາເກດອນ ຂໍ້ທີ 8. ຊາຕານຈະໃຫ້ລິດອຳນາດແກ່ມັນດ້ວຍໝາຍອັນສຳຄັນກັບການອັດສະຈັນທີ່ຫຼອກລວງ ຂໍ້ທີ 9. ພະເຈົ້າຈະອະນຸຍາດພວກທີ່ບໍ່ຮັກຄວາມຈິງ ແລະ ຈະຖືກຫຼອກລວງໂດຍຜູ້ທີ່ຕໍ່ຕ້ານພະຄຣິດ ເພື່ອຈະເຊື່ອໃນຄວາມບໍ່ຈິງ ແລະ ຈະໄດ້ຖືກພິພາກສາລົງໂທດ ຂໍ້ 11 ແລະ ຂໍ້ 12. ພະນິມິດບົດທີ 13 ໄດ້ບັນຍາຍກ່ຽວກັບມັນເໝືອນກັບສັດຮ້າຍ ຊຶ່ງອອກມາຈາກທະເລ. ພະຍານາກ ຫຼື ຊາຕານ ຈະໃຫ້ອຳນາດຂອງມັນແກ່ສັດຮ້າຍ ຂໍ້ທີ 2. ລະບົບການປົກຄອງຂອງລັດຖະບານດຽວໃນໂລກຈະເກີດຂຶ້ນໃນບາງເຫດຜົນ ຄືການຟື້ນຕົວຂອງຈັກກະພັດໂຣມ ຂໍ້ທີ 3. ປະຊາຊົນຈະນະມັດສະການສັດຮ້າຍ ຂໍ້ທີ 4. ມັນຈະມີອຳນາດທັງໝົດໃນການປົກຄອງປະມານ 3 ປີເຄິ່ງ ໃນຊ່ວງເວລາຄວາມລຳບາກຍາກແຄ້ນ ຂໍ້ທີ 5. ມັນຈະໝິ່ນປະໝາດຕໍ່ພະເຈົ້າ, ຕໍ່ພະນາມຂອງພະອົງ ແລະ ຜູ້ທີ່ຢູ່ໃນສະຫວັນ ຂໍ້ທີ 6. ມັນຈະເຮັດສົງຄາມຕໍ່ຕ້ານພວກທີ່ເຊື່ອໃນພະເຈົ້າໃນເວລານີ້. ຂໍ້ທີ 7 ມັນຈະບັງຄັບຄົນທັງຫຼາຍຮັບເອົາເຄື່ອງໝາຍທີ່ມືຂວາ ຫຼື ທີ່ໜ້າຜາກຂອງພວກເຂົາ ເພື່ອຈະມີສິດໃນການຊື້ຂາຍ ຫຼື ທຳມາຫາກິນ ຫຼື ທຳທຸລະກິດ. ຂໍ້ທີ 16 ຫາຂໍ້ 17. ນຳເບີຂອງມັນແມ່ນ 666 ແລະ ຂໍ້ທີ 18. ສອງ ຜູ້ທຳນາຍປອມ ລະບົບການປົກຄອງທາງສາສະໜາ. ໃນພະນິມິດບົດທີ 13 ໄດ້ບັນຍາຍອີກດ້ວຍວ່າ ຜູ້ນຳທາງສາສະໜາໃນຊ່ວງເວລາຄວາມລຳບາກຍາກແຄ້ນ ແມ່ນໄດ້ເຮັດວຽກຢ່າງໃກ້ຊິດກັບຜູ້ທີ່ຕໍ່ຕ້ານພະຄຣິດ. ມັນຈະຊ່ວຍຜູ້ທີ່ຕໍ່ຕ້ານພະຄຣິດໄດ້ຮັບຄວາມຍິ່ງໃຫຍ່ໃນໂລກ. ຜູ້ທຳນາຍປອມແມ່ນໄດ້ກ່າວເຖິງສາມເທື່ອໃນພະນິມິດ ບົດທີ 16 ຂໍ້ 13, ບົດທີ 19 ຂໍ້ 20 ແລະ ບົດທີ 20 ຂໍ້ 10 ຕາມພະຄຳພະນິມິດມີຄື ມັນຈະໃຊ້ອຳນາດອັນຍິ່ງໃຫຍ່ນັ້ນ. ຂໍ້ທີ 2 ມັນຈະໃຫ້ປະຊາຊົນນະມັດສະການຜູ້ທີ່ຕໍ່ຕ້ານພະຄຣິດ ແລະ ຍອມຢູ່ໃຕ້ການປົກຄອງຂອງມັນ. ຂໍ້ທີ 12 ມັນຈະເຮັດການອັດສະຈັນດ້ວຍລິດອຳນາດຂອງຊາຕານ. ຂໍ້ທີ 14 ມັນຈະເປັນຜູ້ຫຼອກລວງ. ຂໍ້ທີ 14 ມັນຈະສັ່ງໃຫ້ສ້າງຮູບປັ້ນຂອງຜູ້ທີ່ຕໍ່ຕ້ານພະຄຣິດຂຶ້ນ. ໃນຂໍ້ທີ 14 ມັນຈະໃຫ້ລົມຫາຍໃຈແກ່ຮູບປັ້ນ ແລະ ໃຫ້ຮູບປັ້ນນັ້ນເວົ້າໄດ້. ຂໍ້ທີ 15 ມັນຈະປະຫານຊີວິດໝົດທຸກຄົນທີ່ຊຶ່ງບໍ່ຍອມບູຊາຮູບສັດຮ້າຍນີ້. ຂໍ້ທີ 15. ສາມ ລະບົບການປົກຄອງຂອງຜູ້ທີ່ຕໍ່ຕ້ານພະຄຣິດ. ນິ້ວຕີນ 10 ນິ້ວຂອງຮູບປັ້ນກະສັດເນບູຄັດເນຊາ ແລະ 10 ເຂົາຂອງສັດຮ້າຍໃນພະຄຳພີພະນິມິດ ບົດທີ 13 ຂໍ້ 1 ແລະ ບົດທີ 7 ຂໍ້ 12. ດານີເອນ ບົດທີ 7 ຂໍ້ 7 ແລະ ຂໍ້ 20 ຂໍ້ 24 ແມ່ນການສັນຍາຮ່ວມສຳພັນໄມຕີຂອງ 10 ຊາດ ຊຶ່ງຈະຕັ້ງອຳນາດໜຶ່ງຂອງໂລກໃນສະໄໝສຸດທ້າຍ. ຊາດເຫຼົ່ານີ້ຈະຊ່ວຍເຫຼືອຜູ້ທີ່ຕໍ່ຕ້ານພະຄຣິດມີອຳນາດ ແລະ ໄດ້ຮັບອຳນາດໃນໄລຍະໜຶ່ງ. ອຳນາດຂອງພວກເຂົາຈະຖືກລົດນ້ອຍລົງໂດຍຜູ້ຕໍ່ຕ້ານພະຄຣິດ ຫຼັງຈາກມັນໄດ້ໃຊ້ພວກເຂົາເພື່ອໄດ້ຮັບອຳນາດໃນໂລກ. ການສັນຍາຮ່ວມສຳພັນໄມຕີນີ້ອາດຈະມີການພັດທະນາໃຫ້ມີຄວາມເຂັ້ມແຂງທາງດ້ານເສດຖະກິດ ອັນທີ່ຈະເຮັດໃຫ້ພວກເຂົາມີອຳນາດອັນຍິ່ງໃຫຍ່ໃນການແຕ່ງຕັ້ງຜູ້ນຳຂອງໂລກ. ໃນກຸ່ມນີ້ຈະຖືກຄວບງຳຢ່າງໃຫຍ່ໂຕໂດຍສາສະໜາຂອງໂລກ, ຊຶ່ງພະຄຳພີນິມິດບົດທີ 17 ໄດ້ບັນຍາຍເໝືອນກັບຍິງໂສເພນີເມົາດ້ວຍເລືອດໄພ່ພົນຂອງພະເຈົ້າ ຜູ້ທີ່ຍອມສະຫຼະຊີວິດເພາະເປັນພະຍານແກ່ພະເຢຊູ. ໂສເພນີຜູ້ນີ້ແມ່ນຈະນັ່ງຢູ່ເທິງຫຼັງສັດຮ້າຍ ຈົນກວ່າສັດຮ້າຍຈະຂ້າມັນ. ລະບົບການປົກຄອງທາງດ້ານເສດຖະກິດຈະທຳລາຍຄຣິສຕະຈັກປອມຂອງໂລກ, ຍຶດເອົາອຳນາດ ແລະ ຊັບສົມບັດຂອງມັນ. ກໍເຊົ້ານີ້ກໍສິ້ນສຸດພຽງເທົ່ານີ້ສຳລັບການສຶກສາພະຄຳຂອງພະເຈົ້າໃນບົດທີ 2 ຄືຂໍ້ 1 ໃຫຍ່ ແລະ ຂໍ້ 2 ໃຫຍ່. ສ່ວນເສົາໜ້າເຮົາຈະມາສຶກສາຮ່ວມກັນອີກຄັ້ງໜຶ່ງ ສືບຕໍ່ໃນບົດທີ 2 ຊຶ່ງຈະເປັນຫົວຂໍ້ທີ 3 ແລະ ທີ 4. ຂໍພະເຢຊູຄຣິດເຈົ້າອວຍພອນພີ່ນ້ອງທຸກຄົນ. ບາຍບາຍ.